ທຳລາຍຖິ້ມເບຍເຖື່ອນຍີ່ຫໍ້ບີບີໂກ້ ຈຳນວນ 300 ແກັດ ນຳເຂົ້າບໍ່ຖືກຕ້ອງ. ວັນທີ 13 ພຶດສະພາ 2026 ຫ້ອງການອຸດສາຫະກຳ ແລະ ການຄ້າເມືອງແປກ ແຂວງຊຽງຂວາງ ໄດ້ຈັດພິທີທຳລາຍເບຍບີບີໂກ້ ຈຳນວນ 300 ແກັດ ທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບກົດໝາຍ, ໂດຍມີທ່ານ ຄຳຫຼ້າ ສີດວງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງແປກ, ມີທ່ານ ຄຳແພງ ທຳມະວັນ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງແປກ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານ ຄຳແພງ ທຳມະວັນ ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງແປກ ໄດ້ລາຍງານວ່າ ຜ່ານການລົງເຄື່ອນໄຫວຕິດຕາມ ແລະ ກວດກາຕົວຈິງຂອງເຈົ້າໜ້າທີ່ກວດກາການຄ້າ ຄັ້ງວັນທີ 19 ມີນາ ແລະ ຄັ້ງວັນທີ 1 ເມສາ 2026 ພົບເຫັນມີການນຳເຂົ້າເບຍຍີ່ຫໍ້ບີບີໂກ້ ທີ່ບໍ່ມີເອກະສານຢັ້ງຢືນການນຳເຂົ້າທີ່ຖືກຕ້ອງ ແລະ ບໍ່ໄດ້ຜ່ານຂະບວນການທາງດ້ານພາສີສິນຄ້າຕາມລະບຽບການທີ່ວາງອອກ. ດັ່ງນັ້ນ, ຫ້ອງການອຸດສາຫະກຳ ແລະ ການຄ້າເມືອງແປກ ຈຶ່ງໄດ້ຍຶດເບຍບີບີໂກ້ທັງໝົດ 300 ແກັດ ລວມມູນຄ່າ 36 ລ້ານກີບ, ພ້ອມທັງປັບໃໝເຈົ້າຂອງເບຍຕາມລະບຽບການ. ຈາກນັ້ນກໍໄດ້ນຳສິນຄ້າດັ່ງກ່າວມາທຳລາຍຖິ້ມ.